ພໍ່ເພິ່ນຝາກເງິນມາໃຫ້ 1,700 ບາດເນາະ ເງິນລາວຕົກຢູ່ 1,139,000 ກີບ 1,139,000 ກີບ ພໍດີ ແມ່ນ ຫັກເປີເຊັນອອກ ຫັກ 34,000 ກີບ ແມ່ນ ຍັງເຫຼືອຢູ່ 1,105,000 ກີບ ແຕ່ວ່າທີມງານເອົາໃຫ້ເລີຍ ແມ່ນ ໃຫ້ຕື່ມ 1,110,000 ຊະ ໂດຍ ມີແຕ່ມອບເລີຍ ບ່າວຝົນ ຂອບໃຈຫຼາຍໆເດີ ໂດຍ ຈາກຝັ່ງໄທ ໂດຍ ກໍຂໍຂອບມົກຂອບໃຈທາງພໍ່ເຊັມ ແລະ ນ້ອງອູເຕ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກັບບ່າວຝົນກະເດີນທາງມາຢູ່ໃນບ້ານຂອງນ້ອງຫານເລີຍພີ່ນ້ອງເນາະ. ສະບາຍດີເດີນ້ອງຫານເດີ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ໂດຍ ບໍ່ຕ້ອງຖາມວ່າເປັນຫຍັງຄືບໍ່ໄປ ຝົນຕົກເບິດມື້ພີ່ນ້ອງ. ໂດຍ ທາງບ້ານບ່າວເຈັບກໍຝົນຕົກ ແຕ່ວ່າ ຕົກເບິດມື້ແລ້ວນະ ໂດຍ ແຕ່ວ່າມັນຍັງດີ ເອົາ ຂີ່ລົດໃຫຍ່ ມັນກໍເລີຍໄປໄດ້ ແມ່ນ ໄດ້ອອກນ້ຳມັນ ນ້ຳມັນໃຫ້ ກໍເລີຍເຮັດໃຫ້ບ່າວເຈັບກັບບ່າວຝົນຢາກສະບາຍແດ່ນະ ແມ່ນ ບໍ່ໄດ້ແຂ່ງຝົນ. ແມ່ນນະ ມື້ວານກໍຝົນຕົກ ວ່າຊິມາມື້ວານ ແຕ່ວ່າຝົນຕົກຕອນເຊົ້າ ແຕ່ວ່າຕອນແລງຝົນບໍ່ຕົກ ແຕ່ວ່າ ໂດຍ ຢາກເບິ່ງກິລາແດ່ຕອນແລງ ກໍເລີຍບໍ່ໄດ້ໄປຫານະ ມັນໄກແດ່ເນາະ. ມັນໄກ ເພາະວ່າເຮົາກໍຕິດກິລາໜ້ອຍໜຶ່ງຊັ້ນຊະ ແຕ່ວ່າເຮົາກໍບໍ່ຖິ້ມບໍ່ປະນະ ເຮົາຢາກຊ່ອຍເຫຼືອເຮົາກໍໄປຊ່ອຍ ແຕ່ວ່າຍາມໃດທີ່ວ່າເຮົາຢາກພັກແດ່ ເຮົາກໍພັກແດ່ຫັ້ນແຫຼະ. ຄັນຊິເວົ້າເລື່ອງການເຮັດຄລິບ ເຮົາກໍຢາກມີຄວາມສຸກພີ່ນ້ອງເນາະ. ມືດຕຶບນີ້ ທາງນີ້ກໍ ໄຟກໍບໍ່ເຫັນຫຍັງ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ຮຽບຮ້ອຍ. ໄດ້ຫຍັງກິນ? ໂດຍ ໄດ້ປາ. ປາ ໂດຍ ອາຫານຫຼັກແລ້ວເນາະປາ ເພາະວ່າທາງບ້ານເຮົາ ມີເຂື່ອນ ມີເຂື່ອນນະ ບ່ອນຫາປາ. ໃຜເປັນຄົນຫາ? ພໍ່ບໍ່? ໂດຍ ກໍດີຄືກັນ. ຊ່ວງນີ້ເປັນຈັ່ງໃດ ອາການຂອງແມ່ຫຍັງກະແຂງແຮງຂຶ້ນແລ້ວບໍ່? ບໍ່ ຄືເກົ່າ. ນ້ອງຫານກິນຢາມື້ນັ້ນໄຄແດ່ແລ້ວບໍ່? ໄຄ. ດີຂຶ້ນແລ້ວເນາະ. ແມ່ນ ພໍດີທາງພໍ່ເພິ່ນກະໃຫ້ບອກຈຳນວນວ່າເທົ່າໃດຄ່າຢານະ ເພິ່ນວ່າຊິອອກໃຫ້ ແຕ່ວ່າເຮົາກໍວ່າບໍ່ເປັນຫຍັງ ເພາະວ່າມັນກໍບໍ່ແພງນະ ເຮົາຊື້ບໍ່ຫຼາຍປານໃດ ມັນກໍບໍ່ເປັນຫຍັງ ເພາະວ່າເຮົາກໍຊ່ອຍຢູ່ແລ້ວຫັ້ນນະ. ຈັກຊິເບິ່ງ ຈັກຊິຖ່າຍແລ້ວນ້ອງຫານ ເຮືອນເຈົ້າກໍໄດ້. ທີ່ຈິງແລ້ວນ້ອງຫານນີ້ເຮົາຖ່າຍແຕ່ດົນແລ້ວ ຄິດວ່າ FC ເຂົາຊິຊ່ອຍເຫຼືອນ້ອງຫານແຕ່ທຳອິດແຫຼະ. ແມ່ນ ສຸດທ້າຍນີ້ບໍ່ໄດ້ ບັດໄປໄດ້ນີ້ຢູ່ໜອງຫັ້ນ ອີຫຍັງແຫຼະ ໜອງອີຫຍັງ? ໜອງຊາຍ ໜອງຊາຍ ໜອງຊາຍກັບໜອງຫຍັງ? ສະລິນ. ໜອງຊາຍໄດ້ດິນແມ່ນບໍ່? ໂດຍ ດິນເທົ່າໃດ? ບ້ານເຮົາ ຢູ່ຫັ້ນ ໂດຍ. ແຕ່ຄັນຊິເວົ້າເລື່ອງບ້ານໜອງຫານບັດນີ້ມາ ເວົ້າເລື່ອງບ້ານໜອງຫານ ບ້ານໜອງຫານນີ້ລາວກໍມີໄມ້ຫັ້ນນະ ແຕ່ວ່າ FC ເຂົາກໍເວົ້າຢູ່ ໄມ້ນີ້ຄົບເບິດແລ້ວເນາະ ແຕ່ບໍ່ ຄົບ ບໍ່ຄົບ ແຕ່ວ່າສ່ວນໜຶ່ງ ແມ່ນ ມັນ ແຕ່ເຂົາວ່າແບບ ໄຄແນ່ຢູ່ ມີຜູ້ໃຫຍ່ຄົນໜຶ່ງລາວວ່ານີ້ ເຮັດຈັ່ງໃດກໍໄດ້ ບ່າວເຈັບຫັ້ນນະ ຂໍແຕ່ວ່າຢາກຊ່ວຍນ້ອງ ເລື່ອງເຮືອນນີ້ນ້ອຍຢູ່ ແຕ່ວ່າຍັງນອນໄດ້ຫັ້ນນະ ເຮັດແນວໃດກໍໄດ້ ແບບວ່າໃຫ້ນ້ອງແບບມີລາຍຮັບ ເປັນຫຍັງມີເງິນຄຳ ຕົວຢ່າງວ່າມີເງິນເຮົາຢາກຊ່ອຍເຮົາກໍຊ່ອຍ ແຕ່ວ່າຊິເຮັດເປັນເຮືອນແລ້ວກໍອົດທົນໄວ້ກ່ອນ ພໍ່ເພິ່ນວ່າຫັ້ນນະ ແຕ່ວ່າຄັນຢາກ ມັນກໍນ້ອຍແຫຼະ ຄືເຫັນມັນກໍນ້ອຍແບບນີ້ນະ ຢູ່ ຫຼາຍຄົນເນາະ ຢູ່ຫຼາຍຄົນມັນອຶດອັດ ເພາະວ່າໄມ້ກໍມີຫັ້ນນະ ດີກວ່າຊິປະ ຄັນວ່າມີທຶນກໍດີກວ່າຊິປະໄມ້ມັນຜຸມັນພັງ. ທີ່ຈິງແລ້ວຄັນມີພີ່ນ້ອງນີ້ຊ່ອຍເຮັດນີ້ກໍພໍໄປໄດ້ ຕົວຢ່າງວ່າໃຫ້ຈ້າງຫຍັງ ເພາະວ່າງົບກໍມັນບໍ່ຄ່ອຍມີແລ້ວ ນ້ອງຫານນີ້ ຕົວຢ່າງວ່າເຮັດສ່ຳໃດສ່ຳໜຶ່ງກໍໜ້າຈະໄດ້ ແຕ່ວ່າເຮັດຄືສ່ຳບ້ານນ້ອງສາລີນີ້ ໂອ້ ຍາກ. ຕົວຢ່າງວ່າສ່ຳໃດສ່ຳໜຶ່ງຫັ້ນນະ ສ່ຳ ຊິວ່າຂີ້ຮ້າຍກໍບໍ່ຂີ້ຮ້າຍນະ ຊິວ່າງາມເກີນໄປມັນກໍບໍ່ງາມ ເພາະວ່າໄມ້ມັນກໍມີແລ້ວ. ໂດຍ. ສ່ຳໃດສ່ຳໜຶ່ງ ສ່ຳຄົນໃນບ້ານນີ້ນະ ສ່ຳເຮືອນຄົນໃນບ້ານນີ້ ກໍຄືຊິບໍ່ເບິດຫຼາຍເນາະ. ບໍ່ສ່ຳເຮືອນນ້ອງເດີມກັບນ້ອງສາລີ ບໍ່ຮອດ. ເພາະວ່ານ້ອງເພິ່ນກໍມີນະໄມ້. ໄມ້ນີ້ນະ ບາງສ່ວນນີ້ກໍໃຊ້ໄດ້ ບາງສ່ວນຕໍ່ໃຊ້ໄດ້ ນີ້ ຄືແບບນີ້ນີ້ ເອົາໃຊ້ໄດ້. ບາງຄົນກໍບໍ່ເຈັບ ກໍເຄີຍຖ່າຍຢູ່ຄລິບກ່ອນໆ ໄມ້ອີ່ຫຍັງ ແມ່ນ ຂອງນ້ອງຫານເນາະ ຫຼືວ່າຄອບຄົວຂອງນ້ອງຫານ. ອັນນີ້ຖ່າຍບາງສ່ວນ ດິນລະກໍໄດ້ເດ້ນ້ອງຫານ ໄດ້ຟຣີເລີຍ ດິນກໍມີນະ. ແຕ່ວ່າຖ້າເຫັນທີມງານຖ່າຍ ເອົາໃບໃຫ້ແມ່ນບໍ່? ໂດຍ. ເອົາໃບໃຫ້ ໃບແນວໃດ? ໃບມອບກຳມະສິດ. ອໍ ໃບມອບກຳມະສິດດິນ. ແມ່ນ. ຈຸນ້ອງໄດ້ໄປເຮັດຢູ່ບໍ່? ຍັງ. ຍັງນະ. ທີ່ຈິງນະມັນ ຖ້າທີມງານອັນນັ້ນນີ້ ມີແຕ່ເຮົາແຫຼະໜ້າທີ່ເນາະ ທາງທີມງານເຮົາ. ໂດຍ. ກະເທີນເຮົາໄດ້ຊ່ອຍກະ ເພາະວ່າທາງອັນນັ້ນມັນກໍມີແຫຼະ ມີແຕ່ໃຫ້ນາຍບ້ານເຊັນ ແລ້ວກໍອອກວ່າເງິນເທົ່າໃດເທົ່າໃດນະ ກໍແຈ້ງຜູ້ໃຫຍ່ໃຈບຸນ ຮູ້ວ່າເທົ່ານີ້ເທົ່ານີ້ນະ. ຄັນຊິເວົ້າເຮົາກໍບໍ່ມີເງິນ ບໍ່ມີງົບ ເທື່ອຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍ ແພງໃດ ໃບມອບກຳມະສິດ. ຈັ່ງວ່າແຫຼະ ບາງຄົນກໍບໍ່ເຄີຍເຮັດ. ຄືຂອງນ້ອງສາລີເທົ່າໃດລະ? ຫຼາຍແສນຢູ່. ໂອ້ ໂຕບ່າວຕຽງເພິ່ນໄປເຮັດ. ແມ່ນໆ 1000 ບາດບໍ່? ແມ່ນ ປະມານ ເຫັນໃນຄລິບ ແມ່ນ ປະມານ 1000 ບາດນີ້ແຫຼະ. ຍັງຈັກຊິວ່າຈັ່ງໃດເລີຍພີ່ນ້ອງ. ມາຖ່າຍກໍຖ່າຍນີ້ກໍຖາມ ຈັກຊິເວົ້າອີ່ຫຍັງ ມີແຕ່ຄວາມເກົ່າ ຄວາມເກົ່າ ຄວາມເກົ່າ. ແຕ່ຊິປຶກສາຜູ້ໃຫຍ່ຕື່ມອີກ ທາງທີມງານບ່າວຕູນບ່າວນົງເດ້ ງົບບໍ່ມີເລີຍ. ບໍ່ ບໍ່ມີ ຢຸດເລີຍ ວັນນີ້ຢຸດຕິເລີຍ ຢຸດສະຫງັດ. ຄວາມຫວັງນຳບ່າວຝົນຫັ້ນແຫຼະ. ທາງບ່າວຝົນມີຢູ່. ມີບໍ່? 1000 ກີບ ຊິຊ່ອຍ ຊິອອກຊ່ອຍຢູ່ 1000 ກີບ. 1000 ກີບນີ້? ແມ່ນ. ໂອ້ 1000 ກີບ. ຂີ້ໄລ່ກໍ ຂີ້ໄລ່ກໍ 1000 ບາດ. ວ່າບໍ່ໄດ້ ຕອນນີ້ມີແຕ່ພັນດຽວ 1000 ກີບນີ້ແຫຼະ. ແຕ່ກໍຢ່າລະ ມັນບໍ່ມີເດ້ ຊິເຮັດຈັ່ງໃດ? ຕ້ອງຫາ ຕ້ອງເຮັດຫັ້ນແຫຼະ ນ້ອງຫານເອີຍ. ໂດຍ. ບວກກັນເດ້ ບ່າວເຈັບກໍມີ ບ່າວພູວົງ ຄົນລະ 1000 ຄົນລະ 2000. ໂອ້ ບໍ່ເວົ້າເລີຍ. ບໍ່ໄດ້ຊື້ເຫຼັກຕະປູຈັກສອງດອກ. ບໍ່ເວົ້ານະ ເຫຼັກຕະປູຊື້ໃຫ້ໄດ້ເດ້. ນີ້ ທາງທີມງານເຮົາ ຕົວຢ່າງວ່າເຮົາໂຮມເງິນກັນນີ້ ແບບວ່າເຮົາຊິຮັບເລື່ອງເຫຼັກຕະປູ ເຮົາກໍຊື້ໄດ້ຢູ່ບໍ່? ກໍຄືຊິໄດ້ຢູ່ເຫຼັກຕະປູ ນະ. ບໍ່ໄດ້ກໍຫາເຮັດວຽກຢູ່ຫັ້ນແຫຼະ ຮັບຈ້າງສອງມື້. ສັງກະສີນີ້ຊິໃຫ້ຈຸແມ່ພິມບໍ່ຈັດການ? ແຕ່ບໍ່ທັນເວົ້າດອກ. ຄັນວ່າມີທຶນມີອັນນີ້ເນາະ ເຮົາກໍເວົ້າບໍ່ໄດ້. ເວົ້າບໍ່ໄດ້ ສັງກະສີບາງທີກັບຕີນເສົານີ້ ຈຸແມ່ເພິ່ນຮັບໄດ້ກໍມີ. ສັງກະສີກັບຕີນເສົາ. ເອົ້າ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງເນາະ. ໂດຍ. ມື້ນີ້ກໍບ່າວຝົນກັບບ່າວເຈັບກໍມາເປັນສະພານບຸນໃຫ້ພໍ່ຈາກຝັ່ງໄທນີ້ແຫຼະເນາະ. ໂອ້ ພໍ່ຈາກຝັ່ງໄທ. ໂດຍ ໂດຍ. ພໍ່ເພິ່ນຝາກເງິນມາໃຫ້ 1700 ບາດເນາະ ເງິນລາວຕົກຢູ່ 1,139,000 ກີບ. 1,139,000 ກີບ ພໍດີ ແມ່ນ ຫັກເປີເຊັນອອກ ຫັກ 34,000 ກີບ. ແມ່ນ. ຍັງເຫຼືອຢູ່ 1,105,000 ກີບ. ແຕ່ວ່າທີມງານເອົາໃຫ້ເລີຍ. ແມ່ນ ໃຫ້ຕື່ມ 1,110,000 ຊະ. ໂດຍ. ມີແຕ່ມອບເລີຍ ບ່າວຝົນ. ຂອບໃຈຫຼາຍໆເດີ. ໂດຍ ຢ່າຟ້າວກັນ ຖ່າຍຮູບກັນ. ໂອເຄ ໄດ້ແລ້ວ. ກ້ອງບ່າວຝົນແຈ້ງເນາະ. ແຈ້ງ. ໂດຍ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນພໍ່ແຊມ ແລ້ວກໍນ້ອງອູເຕ້ ຈາກຝັ່ງໄທ. ໂດຍ ກໍຂໍຂອບອົກຂອບໃຈທາງພໍ່ແຊມ ແລະ ນ້ອງອູເຕ້ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ຕະຫຼອດປີຕະຫຼອດຊາດເດີ. ໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດທີ່ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ສາທຸ. ສາທຸ. ໂດຍ. ພໍດີພໍ່ເພິ່ນຝາກແຕ່ ແລ້ວມື້ຊືນນັ້ນແຫຼະ ມື້ວານເຮົາວ່າຊິໄປໃຫ້ມື້ວານ ແຕ່ວ່າຝົນຕົກຫັ້ນນະ ເຮົາກໍເລີຍຂອບພໍ່ເພິ່ນ ເຮົາວ່າຊິໃຫ້ມື້ນີ້ ແຕ່ວ່າມື້ນີ້ກໍ ເຮົາຄິດວ່າຊິບໍ່ໄດ້ໄປເດ້ ແຕ່ຍັງບຸນຢູ່ເຈີບ່າວຝົນ ພີ່ນ້ອງ ກໍເລີຍໄດ້ມາ. ມັນຢາກເຫຼື້ອມ ເພາະວ່າເຮົາເປີດແຟລຊພີ່ນ້ອງ. ເຫຼື້ອມຕາບໍ່? ອົດທົນ. ກໍບໍ່ມີຫຍັງຫຼາຍ ກໍເອົາເງິນມາໃຫ້ນ້ອງຫັ້ນແຫຼະ. ທຳອິດວ່າປຶກສາວ່າ ເອົາເງິນຈຳນວນນີ້ນີ້ ເກັບມາສົມທົບສ້າງບ້ານບໍ່ກັບພໍ່ເພິ່ນ ແຕ່ວ່າພໍ່ເພິ່ນວ່າກະຢ່າແຫຼະ ເພາະວ່ານ້ອງເພິ່ນກະບໍ່ຄ່ອຍສະບາຍນະ ບໍ່ມີເຂົ້າບໍ່ມີນ້ຳກິນນະນະ. ເພິ່ນມີແນວຈຳເປັນຢາກຊື້ຢາກໃຊ້ ມີແຕ່ວ່າອັນໃດທີ່ຄິດວ່າຈຳເປັນກໍຊື້ເອົາ. ໂດຍ. ອັນໃດທີ່ຄິດວ່າບໍ່ຈຳເປັນປານໃດກໍອົດທົນນັ້ນແຫຼະ ເຮົາເຄີຍອົດແລ້ວເດ້. ອັນໃດຄິດວ່າຄືເຈັບໄຂ້ໄດ້ປ່ວຍນີ້ກໍໃຊ້ ບໍ່ມີແນວກິນແນວຢາກກໍ ພໍບໍ່ສະບາຍຫຍັງກໍຊື້ໃຫ້ນະ. ໂດຍ. ກໍປະມານນີ້ ເພາະວ່າເຮົາກໍບໍ່ຮູ້ລາຍລະອຽດວ່າຄອບຄົວຂອງນ້ອງດຽວນີ້ນີ້ ແມ່ຫາຍຂາດແລ້ວບໍ່ ຫຼືວ່າຍັງ? ຍັງ. ຍັງ ຍັງ. ແມ່ກໍໄດ້ ຄົນແບບວ່າບໍ່ແຂງແຮງເນາະ. ໂດຍ. ຄ້າຍໆແບບເບິ່ງແບບແນວໃດແຫຼະພີ່ນ້ອງເນາະ ກໍບໍ່ວ່າກັນ. ເຮືອນຊານກໍຍັງຄືເກົ່າ ງົບກໍບໍ່ທັນມີພີ່ນ້ອງເນາະ ຈັກຊິວ່າເລີຍ. ແຕ່ວ່າທາງທີມງານເຮົານີ້ແຫຼະ ບ່າວຝົນເອີຍ ອອກເງິນກັນ ສົມທົບກັນ ຊື້ເຫຼັກຕະປູ ບາງທີມີຜູ້ໃຫຍ່ໃຈບຸນ ແມ່ພິມ ແມ່ລິນ ເພິ່ນຢາກຊ່ອຍຫຍັງ ສັງກະສີຫຍັງກໍເປັນໄດ້ ແຕ່ວ່າເຮົາກໍຄ່ອຍໆເຮັດນັ້ນແຫຼະ ບໍ່ແມ່ນວ່າຊິເຮັດແລ້ວກໍມ້າງເຮືອນຫຼັງນີ້ ບໍ່ແມ່ນ. ເພາະວ່າດິນ ຄ່ອຍໆເຮັດ ບໍ່ແມ່ນດິນນີ້ເນາະ ເພາະວ່າດິນຕອນໃໝ່. ແມ່ນ ເພາະວ່າດິນເປັນຕອນໃໝ່ຫັ້ນນະ ກໍບໍ່ຈັກຊິວ່າ ມີແຕ່ລໍລຸ້ນໄປນຳກັນເນາະ. ໂດຍ. ວ່າຊິມີຫຼືບໍ່ມີ ແຕ່ວ່າກັນ ແຕ່ກ່ອນ ທັນໃດເນາະ ຄັນແຕ່ກ່ອນນີ້ມີຢູ່ ແຕ່ກ່ອນ ແຕ່ວ່າເຮົາກໍບໍ່ໄດ້ເຂົ້າມານະ ເພາະວ່າເຮົາກໍມີພາລະກິດທາງນັ້ນຫຼາຍນະ. ທຳອິດກໍມີຢູ່ ຈູແມ່ເພິ່ນວ່າ ແຕ່ວ່າຕອນນີ້ກໍວ່າມັນດົນນະເດ້ ມັນຢາກຈືດຢາກຈາງແລ້ວ ຄັນຊິວ່າກໍໄດ້ ເພາະວ່າເຮົາກໍບໍ່ໄດ້ມາຫານ້ອງເພິ່ນ ເພາະວ່າທາງເຮົາກໍບໍ່ໄດ້ອັບເດດເນາະ ຄາວຽກທາງອື່ນແດ່. ແມ່ນໆ ເພາະວ່າເຮົາກໍເຫັນທາງທີມງານລາວໃຕ້ເຮົາກໍອັບເດດຢູ່ ເຮົາກໍຄິດວ່າກໍຢ່າແຫຼະ ແຕ່ວ່າຕອນນີ້ກໍບໍ່ທັນມີເລີຍ. ໂດຍ. ແຕ່ວ່າລຸ້ນເບິ່ງ ລຸ້ນເບິ່ງໄປນຳກັນ ເພື່ອມີຜູ້ໃຫຍ່ ແລ້ວກໍບໍ່ຕ້ອງໄປຄາດຫວັງຫຼາຍ. ແມ່ນ. ມີແຕ່ວ່າຫຼັກໆກໍຄືຫາເອງ. ໂດຍ. ຫາເອງ ເຮັດເອງ ກິນເອງ. ແມ່ນ ຫາເຮັດ ຄືປົກກະຕິເຮົາໃຊ້ຊີວິດຜ່ານມານີ້. ແມ່ນ. ບໍ່ແມ່ນວ່າຊິຄືເຫັນພວກອ້າຍມາຫານີ້ກໍຊິຄາດຫວັງນະ. ແມ່ນ. ໂດຍ. ມີແຕ່ຄາດນີ້ບໍ່ໄດ້ເດ້ ບໍ່ໄດ້. ໂດຍ. ຄິດວ່າແຕ່ຖ້າທີມງານເຮົາມາຊ່ອຍ ມັນກໍ ໂອ້ ບໍ່ໄຫວຄືກັນ ແຕ່ເຮັດຫັ້ນແຫຼະ ຕາມທີ່ນ້ອງເຮັດຫັ້ນແຫຼະ ອ້າຍກໍເຫັນຢູ່ ບາງມື້ກໍໄປຫາ ມື້ນັ້ນກໍບໍ່ເຫັນນະ ເພາະວ່ານ້ອງເພິ່ນກໍໄປນະ. ແຕ່ວ່າມື້ນີ້ນີ້ ທີມງານເຮົາບໍ່ໄດ້ນັດ ກໍຮູ້ວ່າຕ້ອງຢູ່ນະ ເພາະວ່າ ໂດຍ ບໍ່ມີໃຜໄປດອກ ຄິດວ່າ ເພາະວ່າຝົນແຕ່ເຊົ້າເລີຍ ຝົນຕົກແຕ່ເຊົ້າ 5 ໂມງ. ຄັນຈຸໃດນີ້ໃສ່ມອງຫຍັງໄປ ມັນໄດ້ປຽກນະ ມັນຕ້ອງປຽກແຫຼະ ໃສ່ມອງ ໄດ້ຕອນຝົນນີ້ແຫຼະ ຫາປາ. ປະມານນີ້ພໍ່ແມ່ພີ່ນ້ອງເນາະ ໂອເຄ ມີແຕ່ວ່າເຮົາກໍຈະກັບຫັ້ນແຫຼະ. ໂດຍ ຂອບໃຈຫຼາຍໆເດີ ບ່າວເຈັບ ຂອບໃຈຫຼາຍໆເດີ ບ່າວພົນ ເດີນທາງປອດໄພເດີ. ໂດຍ. ຄ່ອຍໄປຄ່ອຍມາ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ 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 ໄປພີ່ນ້ອງເນາະ ຝົນຕົກພີ່ນ້ອງ ນີ້ໄມ້ເມີກໍ ໂອ້ຍ ເຕັມເລີຍພີ່ນ້ອງ ມີເບິດເລີຍ. ແຕ່ບໍ່ເບິດ ຈຳນວນໜຶ່ງ ຈຳນວນໜຶ່ງ ແຕ່ວ່າມັນບໍ່ທັນຄົບ ຄັນມັນບໍ່ຄົບກໍ ມັນກໍຍັງບໍ່ຫຼາຍ. ເຮົາກໍໄດ້ເສຍບໍ່ຫຼາຍ. ແມ່ນ ຕ້ອງການແຕ່ຕີນເສົາຊື່ ແລ້ວກະໄມ້ແປ້ນກະບໍ່ທັນຄົບດອກ ຕາມເບິ່ງ ແຕ່ວ່າຢູ່ຫັ້ນ ບ່ອນເຮົາຖ່າຍຢູ່ຫັ້ນກໍມີເສັ້ນອີ່ຫຍັງເດ້ ນີ້ ໄດ້ຍິນແມ່ເພິ່ນເວົ້າຢູ່ ຕົວຢ່າງວ່າທາງທີມງານເຮົາໄດ້ຊ່ອຍເລື່ອງເຫຼັກຕະປູ ແລ້ວກະສັງກະສີກໍໂອເຄແລ້ວ ແມ່ເພິ່ນວ່າ ນະ ທາງທີມງານເຮົາສາມຄົນ ເຮົາກະບາງເທື່ອກະ ສຳເຫຼັກຕະປູກະຊິຫາຊ່ອຍ ກໍຄືຊິໄດ້ຢູ່ເນາະ. ຄັນຊັ້ນກໍເຫຼືອແຕ່ ສັງກະສີ ສັງກະສີ ແລ້ວກໍ ເສົາຈຳນວນໜຶ່ງ ແລ້ວກໍຕີນເສົາ ເບິດຢູ່ສ່ຳນັ້ນນະ. ແຕ່ເຮົາກໍບໍ່ຮູ້ລາຍລະອຽດດອກ ເພາະວ່າເວລາເຮັດເຮືອນມັນຈັ່ງໄດ້ເຫັນຕົວຈິງຫັ້ນນະ. ແມ່ນ ວ່າຫຍັງແດ່ຕ້ອງໃຊ້ອີ່ຫຍັງ. ແມ່ນນະ ວ່າເປັນນະ. ທີ່ຈິງແລ້ວເຮົາບໍ່ຮູ້ອີ່ຫຍັງເດ້. ແມ່ນ ຮູ້ແຕ່ວ່າເຫຼັກຕະປູຫຼັກໆເນາະ. ຄັນຕົວຢ່າງວ່າເຮັດສ່ຳໃດສ່ຳໜຶ່ງນີ້ ສ່ຳມັນພໍຢູ່ໄດ້ກໍໂອເຄ ຄັນຊິໃຫ້ມັນງາມສ່ຳນ້ອງສາລີຫຍັງກໍໜ້າຊິບໍ່ໄດ້ແຫຼະ ຄິດວ່ານະ. ເທື່ອຄັນວ່າເພິ່ນມີພີ່ນ້ອງບໍ່ຫຍັງແບບ ເຮົາກໍບໍ່ຈຳເປັນຕ້ອງຈ້າງຊ່າງ. ແມ່ນໆ ວ່າພີ່ນ້ອງເພິ່ນກໍມີຢູ່. ແມ່ນໆ ຄືຕ່ຳໆນີ້ ຕ່ຳໆນະພີ່ນ້ອງ ນີ້ ນ້ອຍໆ ຕ່ຳໆນີ້ພີ່ນ້ອງ ປະມານນີ້ພໍ່ພີ່ນ້ອງເນາະ. ໂອເຄພໍ່ພີ່ນ້ອງເນາະ ບໍ່ຢາກເຫັນປານໃດລະ ບ່າວເຈັບກໍຊິຂໍເດີນທາງກັບບ້ານກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ແຊມ ແລ້ວກໍນ້ອງອູເຕ້ເນາະ ທີ່ໃຫ້ເງິນຈຳນວນໜຶ່ງ ເພື່ອໃຫ້ບ່າວເຈັບ ແລ້ວກໍບ່າວຝົນເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ພໍ່ ແລ້ວກໍນ້ອງອູເຕ້ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂອເຄ ພໍ່ພີ່ນ້ອງເນາະ ພໍ້ກັນຄລິບໜ້າເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ ແລ້ວກໍເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເຊັ່ນດຽວກັນເດີ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ມື້ນີ້ເລີຍ. ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍ. ໄປ ບ່າວຝົນ. ແຂ່ງຝົນຕະຫຼອດຊ່ວງນີ້ພີ່ນ້ອງເອີຍ. ໄປ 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 ເກືອບພີ່ນ້ອງເນາະ ປຽກເບິດເລີຍ ບ່າວຝົນກໍໄດ້. ໄປ ເດີນທາງຕໍ່ພີ່ນ້ອງເນາະ. ບາຍບາຍເດີ.